ຈະໃຫ້ປະເທດຊາດບ້ານເມືອງບໍ່ມີຜູ້ສໍ້ລາດບັງຫຼວງໄດ້ຈັ່ງໃດ ໃນເມື່ອໜ່ວຍກວດກາພັກລັດກໍຍັງມີຄົນສໍ້ລາດບັງຫຼວງ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຊ່ອງຄວາມເຊື່ອ. ພວກເຮົາເຊື່ອວ່າການບໍລິຫານງານຂອງພັກເຮົາ ຂອງປະເທດເຮົາ ນັບມື້ນັບດີຂຶ້ນ. ມັນສະແດງໃຫ້ເຫັນຄືຄັ້ງນີ້ເນາະ ທັງປະເທດຂອງພວກເຮົາໄດ້ໃສ່ກົດລະບຽບຕໍ່ພະນັກງານບາງຊ່ວງໂດຍ ບາງຄົນເນາະ ໂດຍສະເພາະຄືພະນັກງານໜ່ວຍກວດກາພັກລັດທີ່ກະທຳຜິດ ເປັນຕົ້ນແມ່ນທ່ານຜູ້ຊົມ ທີ່ຜ່ານມາພວກເຮົາກໍຮູ້ແລ້ວແຫຼະ ຢູ່ໃນການປະຊຸມສະພາທຸກຄັ້ງກໍໄດ້ມີການມາເວົ້າມາກ່າວວ່າ ປະເທດເຮົາມີການສໍ້ລາດບັງຫຼວງຫຼາຍແນວນີ້ແນວນັ້ນ ແຕ່ວ່າ ມັນບໍ່ໄດ້ຮັບການແກ້ໄຂ ຢູ່ໃນປະຊຸມສະພາກໍວ່າແລ້ວ ຄັນຊິຈັບຜູ້ນີ້ກໍຍັງຜູ້ນັ້ນ ຄັນຊິຈັບຜູ້ນັ້ນກໍຍັງຜູ້ນີ້ ເຮົາຈະລົງໂທດໄດ້ແນວໃດ ໃນເມື່ອມັນເປັນເຄືອກັນໄປ? ຄັນລົງໂທດຜູ້ໜຶ່ງກໍໄດ້ລົງໂທດໝົດ. ມັນເປັນແບບນີ້ນະ ໜ່ວຍກວດກາພັກລັດອອກມາເປີດເຜີຍ ດັ່ງທີ່ການປະຊຸມສະພາໃນປີທີ່ຜ່ານມາເນາະ. ແຕ່ພວກເຮົາກໍບໍ່ຮູ້ ພວກເຮົາເຈົ້າຂ້ອຍບໍ່ຮູ້ວ່າ ໜຶ່ງໃນນັ້ນມັນຈະມີພະນັກງານຂອງໜ່ວຍກວດກາພັກລັດເອງທີ່ສໍ້ລາດບັງຫຼວງ ແລະ ຄັ້ງນີ້ເນາະ ຄັ້ງນີ້ນີ້ ເຂົາເຈົ້າໄດ້ຈັບໂຕ ໄດ້ລົງໂທດລົງລະບຽບວິໄນຮອດສີ່ຄົນ ແລະ ໄດ້ຈັບຜູ້ຮ່ວມຂະບວນການທີ່ຍັດເງິນໃຕ້ໂຕະອີກຈຳນວນໜຶ່ງນະທ່ານຜູ້ຊົມ ອີກສາມຄົນ. ດຽວຈະໄປອ່ານສູ່ຟັງເດີ. ຂໍ້ມູນໂຕນີ້ໄດ້ມາຈາກໃສ? ຄືໄດ້ມາຈາກໂທລະໂຄ່ງໂພສເມື່ອບໍ່ກີ່ເທົ່າໃດໂມງມານີ້ ທ່ານຜູ້ຊົມເນາະ. ເພິ່ນໄດ້ໂພສວ່າ ກວດກາແຫ່ງລັດ ອີ່ຫຍັງເນາະ ບັດນີ້ເນາະ ດຽວອ່ານເບິ່ງກ່ອນເດີ ທ່ານຜູ້ຊົມ. ນີ້ເນາະ ຂໍ້ມູນການອ້າງອີງເມື່ອ 1 ຊົ່ວໂມງກ່ອນໜ້ານີ້ ຄືທາງໂທລະໂຄ່ງໄດ້ເອົາມາລົງ ພະນັກງານຂອງຄະນະກວດກາສູນກາງພັກ ອົງການກວດກາແຫ່ງລັດ ຈຳນວນໜຶ່ງຖືກກັກໂຕ ໃຊ້ຄຳວ່າຖືກກັກໂຕ ຍັງບໍ່ຖືກຈັບເທົ່າໃດ ໃນໄລຍະການຈັດກອງປະຊຸມປະຕິບັດມະຕິເນາະ ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ນີ້ແຫຼະທ່ານຜູ້ຊົມ ຂອງພັກ ຕິດພັນກັບການເພີ່ມທະວີເຄື່ອນໄຫວປະຕິບັດໜ້າທີ່ ຕິດຕາມການກວດກາສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຢູ່ໃນລະບົບການຈັດຕັ້ງ ແລະ ຖັນແຖວພະນັກງານຂອງລັດ. ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຍາມໃດກໍເອົາໃຈໃສ່ຕິດຕາມ ກວດກາຢູ່ພາຍໃນ ຕໍ່ພະນັກງານພາຍໃນອົງການຂອງຕົນ ໂດຍສະເພາະແມ່ນກວດກາເກັບກຳຂໍ້ມູນ ແລະ ແກ້ໄຂພຶດຕິກຳສວຍໃຊ້ຕຳແໜ່ງໜ້າທີ່ ຮັບສິນບົນທີ່ຂັດກັບລະບຽບກົດໝາຍ. ດ້ວຍຂໍ້ມູນຫຼັກຖານຄົບຖ້ວນກ່ຽວກັບການກະທຳຜິດຂອງພະນັກງານຈຳນວນໜຶ່ງ ໃນວັນທີ 10 ກຸມພາ 2025 ທີ່ຜ່ານມານີ້ ໄດ້ມອບໃຫ້ເຈົ້າໜ້າທີ່ກ່ຽວຂ້ອງນຳໃຊ້ມາດຕະການກັກໂຕພະນັກງານຂອງອົງການກວດກາແຫ່ງລັດ ຈຳນວນສີ່ຄົນ. ໃນນີ້ມີພະນັກງານຂັ້ນຫົວໜ້າກົມໜຶ່ງຄົນ, ຂັ້ນຮອງຫົວໜ້າກົມໜຶ່ງຄົນ ແລະ ພະນັກງານຂັ້ນຮອງພະແນກສອງຄົນ, ລວມເປັນສີ່ຄົນ. ນອກຈາກນັ້ນ ກໍໄດ້ກັກຕົວບຸກຄົນທີ່ກ່ຽວຂ້ອງອີກຈຳນວນສາມຄົນທີ່ມີການພົວພັນກັບການໃຫ້ສິນບົນແກ່ເຈົ້າໜ້າທີ່ຂອງອົງການກວດກາແຫ່ງລັດທີ່ກ່າວມາຂ້າງເທິງ. ປັດຈຸບັນແມ່ນກຳລັງດຳເນີນການສືບສວນສອບສວນຕໍ່ພວກກ່ຽວຕາມຂັ້ນຕອນຕາມກົດໝາຍ, ທ່ານຜູ້ຊົມ. ຂະໜາດໜ່ວຍກວດກາແຫ່ງລັດເອງກໍຍັງມີການສໍ້ລາດບັງຫຼວງ, ແລ້ວມັນຈະໄປກວດກາກວດສອບຜູ້ໃດໄດ້? ສິ່ງທ້າທາຍຂອງປະເທດຊາດບ້ານເມືອງ ຄືມັນມາຈາກໂຕນີ້ແຫຼະ. ແມ້ຂະໜາດໜ່ວຍງານທີ່ຄິດວ່າໜ່ວຍງານທີ່ເປັນຍຸຕິທຳແລ້ວ, ປະຊາຊົນ ແລະ ເຂົາເອີ້ນວ່າ ແລະ ລັດຖະບານ ກໍຫວັງເພິ່ງພາອາໄສ, ແຕ່ກັບສວຍໃຊ້ອຳນາດທີ່ຕົນເອງເປັນໜ່ວຍກວດກາພັກລັດ ໄປກວດເຂົາແລ້ວ, ກວດເຈີຄົນກະທຳຜິດແລ້ວ, ແຕ່ກັບການວ່າຮັບເອົາສິນບົນຈາກເຂົາ. ຜູ້ທີ່ກວດເຈີ ປ່ອນເງິນໃຫ້. ເຊິ່ງເລື່ອງນີ້ມັນບໍ່ເປັນເລື່ອງແປກ, ຕັ້ງແຕ່ຂ້ອຍເກີດມາແຕ່ນ້ອຍຮອດໃຫຍ່, ຂ້ອຍຮູ້ວ່າມັນມີແນວນີ້ຕະຫຼອດ, ມີແບບນີ້ເກືອບທຸກຊັ້ນຄົນ. ແຕ່ຂ້ອຍບໍ່ຄິດວ່າມັນຈະມີໜ່ວຍງານນີ້, ມັນຈະເກີດຂຶ້ນກັບໜ່ວຍງານນີ້, ເຊິ່ງເປັນໜ່ວຍງານທີ່ຍຸຕິທຳທີ່ສຸດ, ປະຊາຊົນຫວັງເພິ່ງພາອາໄສ. ແຕ່ກັບກາຍມາເປັນ, ເຂົາເອີ້ນວ່າກັບກາຍມາເປັນຜູ້ກະທຳຜິດຊະເອງ. ຂ້ອຍຄິດເອົາໄວ້ແລ້ວ, ການປະຊຸມສະພາທີ່ຜ່ານມາໃນປີກາຍນີ້, ຂ້ອຍກໍຄິດເອະໃຈແລ້ວວ່າ ເປັນຫຍັງໜ່ວຍກວດກາພັກລັດຈຶ່ງບໍ່ກ້າລົງໂທດຜູ້ອື່ນ? ຄັນລົງໂທດຜູ້ອື່ນ, ລົງໂທດໜ່ວຍງານອື່ນ, ເຂົາກໍຈະຟ້ອງວ່າໂຕກໍສວຍໃຊ້ຕຳແໜ່ງ, ຮັບເອົາສິນບົນຄືກັນ, ໂຕກໍສໍ້ລາດບັງຫຼວງ. ມັນເລີຍບໍ່ກ້າຮັບຮອງວ່າຜູ້ນັ້ນເຮັດຜິດ, ວ່າຜູ້ນີ້ເຮັດຜິດ, ເພາະມັນມີໜອນບ່ອນໄສ້. ມັນກັດກ່ອນກິນທຸກໜ່ວຍງານ, ທຸກອົງການຈັດຕັ້ງ. ອັນສໍ້ລາດບັງຫຼວງນີ້ນະ ທົ່ວໂລກມີຄືກັນ, ບໍ່ມີແຕ່ສະເພາະຢູ່ໃນປະເທດລາວຂອງພວກເຮົາ. ແຕ່ວ່າປະເທດຂອງພວກເຮົານີ້ ຄືມັນຮ້າຍແຮງທີ່ສຸດ. ປະເທດອື່ນຍັງວ່າລັກສະນະຄືເປັນປະຊາທິປະໄຕແບບເປີດເຜີຍ, ຄືໃຫ້ປະຊາຊົນສາມາດກວດສອບໄດ້, ປະຊາຊົນສາມາດຕັ້ງແກ້ງ, ຕັ້ງກຸ່ມ, ຕັ້ງອົງກອນຂຶ້ນມາກວດສອບໄດ້. ແຕ່ບ້ານເຮົາຄືມັນໜັກໜ່ວງ, ຄືວ່າປະຊາຊົນບໍ່ສາມາດມີສິດມີສຽງກ່ຽວກັບເລື່ອງນີ້ໄດ້, ກໍເລີຍວ່າຫວັງເພິ່ງແຕ່ໜ່ວຍກວດກາແຫ່ງລັດ. ແຕ່ໜ່ວຍກວດກາແຫ່ງລັດຊ້ຳພັດວ່າເປັນຜູ້ສໍ້ລາດບັງຫຼວງເອງ. ອັນນີ້ບາງຈຳນວນບາງຄົນເດີ, ບໍ່ໄດ້ເໝົາລວມທັງໝົດ. ແລະ ພະນັກງານລັດຄືກັນ, ຢູ່ໃນປະເທດເຮົາມີຫຼາຍຮ້ອຍຫຼາຍພັນ. ບາງຄົນກໍດີ, ບາງຄົນກໍສໍ້ລາດບັງຫຼວງ. ທ່ານຜູ້ຊົມ, ເປັນຕົ້ນແມ່ນຄືນີ້ແຫຼະ, ມີຕົວຢ່າງໃຫ້ເຫັນແລ້ວ, ຄືໜ່ວຍກວດກາແຫ່ງລັດຂອງພວກເຮົາ ໄດ້ດຳເນີນຄະດີ, ໄດ້ກັກໂຕຈຳນວນສີ່ຄົນ. ແລ້ວສາມຄົນທີ່ວ່າໃຫ້ສິນບົນນັ້ນ ຈະເປັນພະນັກງານລັດຫຼືບໍ່ ຫຼືຈະເປັນຜູ້ອື່ນ? ຂ້ອຍຄິດວ່າໜ້າຈະເປັນພະນັກງານລັດ, ເພາະໜ່ວຍກວດກາແຫ່ງລັດນີ້ເຂົາກວດສອບການທຳງານຂອງໜ່ວຍງານຕ່າງໆຂອງລັດຖະບານ. ສາມຄົນນັ້ນຈະຕ້ອງເປັນພະນັກງານລັດແນ່ນອນ. ເພາະສະນັ້ນແລ້ວ ມັນຈະສາມາດກຳຈັດປັດເປົ່າພວກສໍ້ລາດບັງຫຼວງໄດ້ແນວໃດ? ໃນເມື່ອອົງການກວດກາແຫ່ງລັດ ມັນກໍມີຄົນທີ່ສໍ້ລາດບັງຫຼວງ, ທ່ານຜູ້ຊົມເອີຍ. ແຕ່ວ່າຢ່າງນ້ອຍໆແຫຼະ, ການເໜັງຕີງຂອງລັດຖະບານຂອງພວກເຮົາຊຸດນີ້, ການເໜັງຕີງຂອງລັດຖະບານຂອງເຮົາຄັ້ງນີ້ ມັນບົ່ງບອກວ່າລັດຖະບານເລີ່ມເອົາຈິງ. ຖ້າລັດຖະບານບໍ່ຕັດສິນໃຈແບບນີ້, ບໍ່ເອົາຈິງແບບນີ້, ຄືບ້ານເຮົາຈະຄ່ອຍລົ້ມຈົມ, ລົ້ມຈົມ, ລົ້ມຈົມລົງໄປຕິກໆ. ເງິນທີ່ຄວນຈະເອົາມາພັດທະນາບ້ານເມືອງຂອງພວກເຮົາ ມັນກະຮົ່ວໄຫຼເຂົ້າຖົງເຂົ້າໄຖ່ຂອງບາງຄົນ. ເພາະສະນັ້ນແລ້ວ ຖ້າວ່າຮັກບ້ານເກີດເມືອງນອນ, ຮັກປະເທດຊາດບ້ານເມືອງ, ຄວນຈະພາກັນເໜັງຕີງໄດ້ແລ້ວ. ອັນສິ່ງທີ່ເອົາໄປກໍໃຫ້ມັນແລ້ວໄປ, ຄວນຈະພຽງພໍແລ້ວ. ຕັ້ງໜ້າມຸ່ງໝັ້ນເຮັດເພື່ອປະຊາຊົນຕາມຄຳຂວັນບ້ານເຮົາແດ່. ເຮັດເພື່ອປະຊາຊົນ, ເພື່ອຜົນປະໂຫຍດຂອງປະຊາຊົນ, ຄຳຂວັນບ້ານເຮົາເນາະ. ອາດຈະຖືກຈະຜິດ ຄ້າຍໆແນວນີ້ແຫຼະ. ແຕ່ວ່າມາເບິ່ງແລ້ວ ຄືປະຊາຊົນບໍ່ໄດ້ຮັບໝາກຮັບຜົນຢ່າງເຕັມທີ່. ແຕ່ການເໜັງຕີງຄັ້ງນີ້ ຄືມັນສົ່ງສັນຍານໃຫ້ພະນັກງານພັກລັດບາງຄົນບາງຕຳແໜ່ງ ທີ່ກຳລັງສວຍໃຊ້ໂອກາດຢູ່ ຕຽມໂຕໄວ້ໂລດ, ອາດຈະຖືກດັ່ງທີ່ສີ່ຄົນນີ້ກໍເປັນໄດ້. ອັນນີ້ຄືການເຄື່ອນໄຫວຄັ້ງລ່າສຸດ. ຂໍຊົມເຊີຍເດີ, ຂໍຊົມເຊີຍ. ຢ່າງນ້ອຍໆກໍໄດ້ອອກມາເຮັດ, ອອກມາເໜັງຕີງເພື່ອຊາດເພື່ອບ້ານເມືອງເຮົາ, ຂໍຊົມເຊີຍເນາະ. ເອົາ, ຄລິບນີ້ກໍຂໍຝາກຝັງໃຫ້ປະຊາຊົນລາວໝົດສູ່ຜູ້ສູ່ຄົນ. ຖ້າຜູ້ໃດເຫັນຄລິບນີ້ກໍພາກັນເຂົ້າມາຄອມເມັນ, ມີຄຳຕຳໜິຕິຊົມ, ມີຄຳຄິດຄຳເຫັນແນວໃດຕໍ່ການເຄື່ອນໄຫວຄັ້ງນີ້ ກໍສາມາດເຂົ້າມາຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.